ປາຍໆ ນີ້ແຫຼະ ເຮົາກໍຢາກຖາມ ກໍປະມານ 10,000 ບາດນີ້ ເຂົາຂໍຈັກແມັດ ສະບາຍ ເຂົາຈະບອກລູກເມຍ. ເຮົາກໍຍັງບໍ່ທັນໄດ້ຕອບຕົກລົງເພິ່ນໂຕນີ້ກໍໄດ້ ເພາະວ່າເຮົາກໍຢາກຖາມທາງພໍ່ຄືກັນເນາະ ວ່າ 10,000 ບາດນີ້ ທາງພໍ່ຄຸຍກັບລູກກັບເມຍນີ້ ວ່າຊິໃຫ້ໄດ້ຈັກແມັດຊີ້ນະ. ເຮົາກໍຈັ່ງຊິແຈ້ງເພິ່ນໄປອີກເທື່ອໜຶ່ງຄືກັນ. ເອົາ ພີ່ນ້ອງເອີຍເນາະ ລົມແຮງເດ້ມື້ນີ້ ເຢັນຈ້ອຍໆ ພີ່ນ້ອງເອີຍ. ໂອ້ ອາກາດມື້ນີ້ເນາະ ຖືວ່າມີເຢັນໆ ໜາວໆ ແດ່ເດີມື້ນີ້ ພີ່ນ້ອງເອີຍເນາະ. ເອົາເນາະ ມາມື້ນີ້ກໍຄືເກົ່າ ພີ່ນ້ອງເອີຍ ບໍ່ພົບບໍ່ເຈີອີກແລ້ວເນາະ ທາງພໍ່ລາວນີ້ກໍໄດ້. ລາວໄປໃສເດ້ ພີ່ນ້ອງເນາະ ຄືວ່າແຕ່ເຊົ້າແຕ່ຊຽວແທ້ ພີ່ນ້ອງເອີຍ. ວ່າບໍ່ພົບບໍ່ພໍ້ລາວຈັກເທື່ອເນາະ ວ່າຊິຖາມເລື່ອງດິນເລື່ອງດອນໃຫ້ ອັນນ່າ ທາງອາເຈືອງນີ້ເນາະ ມັນຊິໄດ້ຮູ້ນະ ພີ່ນ້ອງເອີຍເນາະ ວ່າລາວຊິຂາຍຫຼືບໍ່ຂາຍເນາະ ວ່າຊິແບ່ງໃຫ້ອີກໄດ້ບໍ່ເນາະ. ແຕ່ກໍບໍ່ພໍ້ຄືເກົ່າ ເມື່ອວານນີ້ຕອນແລງກໍບໍ່ພໍ້ເນາະ ຕອນເຊົ້າກໍບໍ່ພໍ້ ພີ່ນ້ອງເອີຍ ຈັກລາວໄປໃສເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບພໍ້ກັນຍາມເຊົ້າໆ ເນາະ ແດດກຳລັງອອກ ລົມເຢັນຈ້ອຍໆ ເນາະ ພັດກໍໄມ້ໄຜ່ເນາະ ເຢັນຈ້ອຍໆ ພີ່ນ້ອງເອີຍ ອາກາດມື້ນີ້. ໂອ້ຍເນາະ ມື້ນີ້ກໍຊ່າງເພິ່ນກໍຍັງບໍ່ໄດ້ມາດຳເນີນການຢູ່ ພີ່ນ້ອງເອີຍ ເລື່ອງອັນວ່າ ຫຼັງ ໄອ້ວົງກົບເນາະ ເຂົ້າວົງກົບ ແຕ່ວ່າສີນີ້ທາໄວ້ແລ້ວເລັກນ້ອຍເນາະ ທາງອາຈຽງທາໄວ້ເມື່ອວານນີ້ເດ້ນີ້ ເຫຼືອມມາບໆ ຢູ່ ພີ່ນ້ອງເອີຍເນາະ. ແຕ່ວ່າຄືຊິບໍ່ຢູ່ອີກ ອາຈຽງກໍມື້ນີ້ກໍໄດ້ ຈັກຊິແມ່ນໄປໃສອີກ ພີ່ນ້ອງເອີຍເນາະ. ມາຖາມໂຕນີ້ກໍບໍ່ຢູ່ເນາະ ທາງພໍ່ລາວນີ້ກໍ ໂອ້ ເຮັດຈັ່ງໃດເດ້ ພີ່ນ້ອງເອີຍເນາະ ຊິໄດ້ຮູ້ເລື່ອງຮູ້ລາວຢູ່ບໍ່ເດ້ນີ້ເນາະ. ໄປຊະພີ່ນ້ອງ ຈັ່ງໃດກະ ຜູ້ເຮັດກິນຫຍັງ ຂ້າງໝໍ້ນ້ອຍຕ້ອງຍ່ອງຢູ່ທາງລາວກໍໄດ້ເນາະ. ນະພີ່ນ້ອງເອີຍ ຖ້າວ່າຫາໄດ້ກະອອກມານີ້ນະເນາະ ຈັກເລັກຈັກນ້ອຍນະ. ແຕ່ວ່າເຮົາກໍບໍ່ຮູ້ວ່າລາວຂາຍບໍ່ຂາຍ ແຕ່ວ່າຢາກຖາມເບິ່ງຫັ້ນນະເນາະ. ໂອ້ ເຮັດກິນຫຍັງນີ້ນະ? ຕົ້ມຫຍັງ? ຮະ? ຕົ້ມໜໍ່ໄມ້? ຕົ້ມໃສ່ໝໍ້ນ້ອຍແທ້. ຍັງບໍ່ມີຢູ່ບໍ່ໝໍ້ໃຫຍ່ນະ? ຍັງມີແຕ່ໝໍ້ນ້ອຍຄືເກົ່າຢູ່. ໂອ້ຍເນາະ ຊິແກງບໍ່ ຫຼືວ່າຈັ່ງໃດນີ້ນະ? ແກງ. ໂອ້ຍເນາະ ຊິແກງໜໍ່ໄມ້. ໂອ້ ເລ່ນຂີ້ດິນບໍ່ເອີຍ? ໂອ້ຍເນາະ ບໍ່ ສະບາຍດີເດີ. ສະບາຍດີ. ເອີຍ ຊິແກງໜໍ່ໄມ້ຕິ ໃຜໄປຫາ? ບ່າວຊຽງ. ມີໄຟບໍ່ນີ້? ມີໄຟບໍ່ນີ້? ບໍ່ໄດ້ສຽບບໍ່? ບໍ່. ຮະ? ປັກມັນໄດ້ ບໍ່ໄດ້ສຽບຕິ? ໂດຍ. ບໍ່ ຢ່າໃຫ້ເພິ່ນຈັບເດ້ ບາງເທື່ອສາຍໄຟຮົ່ວໄດ້ນີ້ນະ. ຢ່າໃຫ້ລູກຫຼິ້ນເດີ ເພາະວ່າສາຍໄຟຍັງມີຢູ່ເນາະ. ໂດຍ. ອັນພໍ່ລຸງ ອັນຂາຍທີ່ນີ້ບໍ່ໄດ້ຢູ່ອີກແລ້ວບໍ່? ຢູ່ເຮືອນ. ຮະ? ຢູ່ເຮືອນ. ໃສຄືບໍ່ເຫັນລາວ? ຢູ່ເຮືອນ. ອັນລາວຢູ່ບໍ່? ໄປຖາມລາວແດ່ ອັນເອີ້ນລາວມາແດ່ໄປ. ດຽວຢູ່ກັບພະລັກຖ້າກໍໄດ້. ບໍ່ຈັບ ບໍ່ຈັບສາຍໄຟນະ ເພາະວ່າລາວຢູ່ນະ. ພໍດີຢາກຖາມແດ່ໜ້ອຍໜຶ່ງ ຄຳລາວຢູ່ນະເນາະ. ເອົາໃຫ້ອັນວ່ານ້ອງຮັງໄປເອີ້ນເບິ່ງກ່ອນເນາະ ວ່າລາວຊິຢູ່ເຮືອນບໍ່ເນາະ. ແຕ່ວ່າບ່າວບຸນນຳກໍໄປຄືບໍ່ເຫັນ ຫຼືວ່າລາວນອນຢູ່ໃນບໍ່? ດຽວອັນນັ້ນລໍເບິ່ງກ່ອນເນາະ. ເອົາ ມາລະ ຈັ່ງໃດ ຢູ່ບໍ່ບຸ? ລາວຢູ່ບໍ່? ບອກລາວແລ້ວບໍ່? ລາວວ່າຈັ່ງໃດ? ລາວຍັງຊັກເຄື່ອງ. ຮະ? ລາວຍັງຊັກເຄື່ອງ. ພໍ່ຕູ້ນະ? ໂດຍ. ລາວຢູ່ຫ້ອງນ້ຳນີ້ບໍ່? ໂດຍ. ອໍ ພໍດີແລ້ວຊະເນາະ ລາວຢູ່ພໍດີ ຊິໄດ້ຖາມລາວເລີຍ. ນີ້ ໃຫ້ລາວຊັກເຄື່ອງແລ້ວກ່ອນ ໃຫ້ລາວມານີ້ນະ ຄາວໜຶ່ງເນາະ ຖາມບໍ່ດົນດອກ. ແກ້ເສື້ອມາເລີຍເນາະ. ໂດຍ. ກຳລັງຊັກເຄື່ອງຢູ່ ລາວກໍໄດ້. ຊັກເຄື່ອງບໍ່? ແມ່ນ. ໂອ້ ສະບາຍດີ ສະບາຍດີພໍ່ ເນາະ. ນີ້ແຫຼະ ພໍດີອັນນ່າ ມີແນວຖາມແນວໜຶ່ງ. ກໍບໍ່ມີຫຍັງຫຼາຍດອກ ພໍດີອັນວ່າ ທາງຜູ້ໃຫຍ່ເພິ່ນຢາກຊື້ເພີ່ມໃຫ້ຈັກເລັກຈັກໜ້ອຍຫັ້ນນະ ທາງພໍ່ ອັນພໍ່ຊິແບ່ງຂາຍໃຫ້ໄດ້ບໍ່ຫັ້ນນະ ແບບວ່າຈັກໜ້ອຍຫັ້ນນະ. ຈັ່ງໃດຍັງບໍ່ໄດ້ລວມກັນ ລູກເມຍຂ້ອຍກໍເວົ້າຜູ້ດຽວບໍ່ໄດ້ດອກ. ບໍ່ໄດ້ເນາະ. ແມ່ນລະ. ແຕ່ວ່າ ເມຍກ່ອນຈັ່ງຊິເຮັດຈັ່ງໃດ. ເພາະວ່າອັນທາງແມ່ເພິ່ນກໍຢາກຂະຫຍາຍອອກ ອັນນີ້ກໍບໍ່ໄດ້ຫຼາຍດອກ ປະມານ 10,000 ຊີ້ນະ ຂໍແບ່ງອອກໃຫ້ມັນກວ້າງອີກໜ້ອຍໜຶ່ງ ເພິ່ນວ່າ ຈັກແມັດ 2 ແມັດກໍວ່າກັນຫັ້ນນະ. ເຮົາກະ ເຈົ້າກະອັນນ່າ ລອງຖາມລູກຖາມເມຍກ່ອນເນາະ. ແມ່ນລະ. ນີ້ແຫຼະ ເຮົາກໍຢາກຮູ້ຫັ້ນນະ ວ່າເຈົ້າຊິແບ່ງໄດ້ບໍ່ຫັ້ນນະ. ເພາະວ່າເພິ່ນຝາກຖາມມານະ ເຮົາກໍຢາກຖາມໃຫ້ເພິ່ນໃຫ້ມັນແລ້ວຫັ້ນນະເນາະ ເພາະວ່າເພິ່ນວ່າເຫັນອັນນີ້ລະມັນຈໍ້ນະ ເພິ່ນວ່າຢາກໃຫ້ມີໜ້າເຮືອນກວ່ານີ້. ຢາກໄດ້ໜ້ານີ້ບໍ່ ຫຼືວ່າ ແມ່ນ ຂ້າງໜ້າ ຂ້າງໜ້າ ສະເພາະຂ້າງນີ້. ບໍ່ໄດ້ເອົາຂ້າງເນາະ? ບໍ່ ບໍ່ ເອົາໜ້ານີ້. ແມ່ນ ເອົາສະເພາະຂ້າງດຽວນີ້ນະ ເອົາສະເພາະນີ້ນະ ໄປ ເພາະມັນມີໜ້າເດີ່ນ ເວົ້າງ່າຍໆ. ແຕ່ບໍ່ຮູ້ວ່າທາງພໍ່ຊິແບ່ງໄດ້ບໍ່ເນາະ. ມີແຕ່ຖາມຊື່ໆ ຂ້ອຍລົມລູກເມຍແລ້ວກໍວ່າ ໂດຍ ແລ້ວກໍຊິບອກຄື 10,000 ບາດກໍມັນຕົກຢູ່ປະມານ 6 ລ້ານເນາະ. ແມ່ນ. 6 ລ້ານ. ໂອ້ຍ ດຽວນີ້ 6 ລ້ານປາຍແລ້ວຫວາ. 6 ລ້ານປາຍ. ແມ່ນ 6 ລ້ານປາຍເນາະ. 6 ລ້ານປາຍໆ. ນີ້ແຫຼະ ເຮົາກໍຢາກຖາມ ປະມານ 10,000 ບາດນີ້ ເຂົາຂໍຈັກແມັດ ສະບາຍ ຂ້ອຍຊິບອກລູກເມຍ. ເຮົາກໍຍັງບໍ່ທັນໄດ້ຕອບຕົກລົງເພິ່ນໂຕນີ້ກໍໄດ້ ເພາະວ່າເຮົາກໍຢາກຖາມທາງພໍ່ຄືກັນເນາະ ວ່າ 10,000 ບາດນີ້ ທາງພໍ່ຄຸຍກັບລູກກັບເມຍນີ້ ວ່າຊິໃຫ້ໄດ້ຈັກແມັດຊີ້ນະ. ເຮົາກໍຈັ່ງຊິແຈ້ງເພິ່ນໄປອີກເທື່ອໜຶ່ງຄືກັນ. ເຮົາກໍຍັງ ເພິ່ນຢາກຂໍແທນ ລາວວ່າຢາກຕື່ມອີກຈັກແມັດນະ ເພິ່ນຢາກຂໍຕື່ມອີກຈັກແມັດ. ຢາກຖາມອັນນັ້ນ. ໂດຍ. ແລ້ວຂໍຕື່ມອີກຈັກແມັດ ຫຼັກນີ້ໄປຫາໜ້າເຮືອນນັ້ນນະ. ຈັກແມັດ. ຈັ່ງວ່າເດີ ນີ້ເຮົາກໍຍັງບໍ່ໄດ້ຖາມເພິ່ນເນາະ. ຂ້ອຍຊິບອກລູກວ່າ ເຂົາໃຫ້ 10,000 ບາດນີ້ ເຂົາຂໍອີກ 2 ແມັດບໍ່ 3 ແມັດບໍ່ ສະບາຍຊິບອກລາວນະ. ໂດຍ. ລາວວ່າບໍ່ຮູ້ກະ ລາວກະບໍ່ຕົກລົງ ກໍຢາກຮູ້. ຂ້ອຍຢາກຖາມ ມີແຕ່ຂ້ອຍຢາກຮູ້ກ່ອນວ່າມັນ 10,000 ແມັດ 10,000 ບາດນີ້ມັນຊິມີຈັກແມັດ 2 ແມັດບໍ່ 3 ແມັດບໍ່ ຫຼື ເຮົາຊິໝົດນະ ຫຼື 3 ໂດຍ ໂດຍ. ອັນນັ້ນຢາກຮູ້ກ່ອນ ອັນນັ້ນ ແມ່ນວ່າເຮົາຢາກຂໍອີກຈັກແມັດ ຫຼັກຫາ. ໂດຍ ໂດຍ. ແລ້ວດຽວເຮົາກໍຊິອັນນ່າ ຖາມເພິ່ນ ແຈ້ງເພິ່ນອີກເທື່ອໜຶ່ງຄືກັນເນາະ. ທາງພໍ່ກໍຄິດມາເລີຍກໍໄດ້ວ່າ ກະວ່າຊິໃຫ້ໄດ້ຈັກແມັດຫັ້ນນະ ທາງເຈົ້າກໍໄດ້ຄິດໄລ່ມາໂລດແຫຼະ ແບບວ່າຫຼັງຈາກທີ່ວ່າເຈົ້າໄປລົມກັບລູກກັບເມຍເຈົ້າຫັ້ນນະ ແລ້ວເຈົ້າກໍຄິດມາໄວ້ຢູ່ວ່າ ກະວ່າສຳລັບເງິນ 6 ລ້ານນີ້ ເຈົ້າຊິໃຫ້ໄດ້ຈັກແມັດຄືກັນຫັ້ນນະ. ນະ ກໍໄດ້ ເຮົາ ແມ່ນ ເຮົາກໍຈັ່ງຊິໄດ້ຂໍເຈົ້າຄືກັນຫັ້ນນະ ວ່າຊ່ຳນີ້ຊ່ຳນີ້ຫັ້ນນະເນາະ. ໂດຍ ໂດຍ ເອົາ ຂອບມຸກຂອບໃຈຫຼາຍເດີພໍ່ເດີ ຖາມຊ່ຳນີ້ແຫຼະ. ໂດຍ ໂດຍ ຈັ່ງໃດກໍຈັ່ງໄດ້ໃຫ້ຄຳຕອບເຮົາໃໝ່ເນາະ ເຮົາກໍຊິໄດ້ແຈ້ງເພິ່ນໄປ. ເອົາເນາະ ກະລາວກະຍັງຕອບຕົກລົງບໍ່ໄດ້ເນາະ ວ່າຊິໃຫ້ໄດ້ຈັກແມັດຈັກແມັດ ລາວວ່າຕ້ອງຖາມລູກຖາມເມຍກ່ອນ ກັບວ່າເພິ່ນຊິຂາຍບໍ່ເນາະ. ມີແຕ່ວ່າຟັງເບິ່ງພີ່ນ້ອງເອີຍເນາະ. ຖ້າວ່າຈັ່ງໃດເພິ່ນກໍຊິອັນນ່າ ແຈ້ງທາງແມ່ເພິ່ນໄປອີກເທື່ອໜຶ່ງ ແລ້ວກໍຖາມທາງໝູ່ຄູ່ນຳເນາະ ວ່າສຳລັບເງິນ 10,000 ບາດນີ້ ມັນຊິໄດ້ປະມານໃດເນາະ. ໄປ ຈະມາເບິ່ງທາງນີ້ຕໍ່ເນາະ. ເຫຼືອມເມົາໆ ພີ່ນ້ອງເອີຍ. ສີງາມດີ ຕອບກັບແສງແດດ ປາດເຕີ ບາດນີ້ຄັກອີ່ຫຼີເນາະ ງາມໆ. ອັນນີ້ທາເບິດສອງຂ້າງແລ້ວບໍ່ ຫຼືວ່າຈັ່ງໃດເນາະ? ໂອ້ ເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໃບເນາະ ຖືວ່າຮຽບຮ້ອຍແລ້ວ. ເອົາ ມາພີ້ກ່ອນ ມານີ້ ຈຽງບໍ່ຢູ່ບໍ່ ດ້ວຍເລີຍ ລືມຖາມເພິ່ນກີ້ນີ້ເນາະ. ຍັງສຸມໄຟຢູ່ທາງນີ້ເນາະ. ຕົ້ມໜໍ່ໄມ້ ຈຸໄຟຕາກແດດເຮີ້ຍເນາະ. ເຂົາວ່ານັ້ນກໍຈຸຢູ່ຮົ່ມກໍໄດ້ ບາດນີ້ນະ ມີຮົ່ມນີ້ເດ້ ລຸ່ມຕາລ່າງນີ້ ມັນຈັ່ງຮົ່ມ ໜຶ້ງເຂົ້າໜຶ້ງນ້ຳ. ຈຽງໄປໃສອີກຊະມື້ນີ້? ຈຽງໄປຢູ່ບ້ານ. ລາວໄປຫຍັງເກາະ? ລາວໄປຫຼິ້ນ. ອໍ ໂດຍ ໂດຍ ບໍ່ໄດ້ໄປຂຶ້ນກ້ວຍບໍ່? ບໍ່ ບໍ່ໄດ້ໄປຂຶ້ນກ້ວຍຊ້ຳ. ອັນນັ້ນລາວທາເບິດສອງຂ້າງແລ້ວບໍ່ ສີນະ? ສີນີ້ ຮະ ສອງຂ້າງລະ. ໂດຍ ທາແລ້ວແຕ່ວານນີ້ບໍ່ ຫຼືວ່າທາແລ້ວເຊົ້ານີ້? ທາແຕ່ວານ. ທາແຕ່ວານນີ້ ແລ້ວແຕ່ວານນີ້ເລີຍເນາະ. ຈຽງໄປໃນບ້ານເນາະ. ເອົາ ພໍດີຖາມທາງພໍ່ລາວແຫຼະເນາະ ພໍ່ລາວແຫຼະ ພີ່ນ້ອງເອີຍ. ມີແຕ່ວ່າລາວລໍໃຫ້ຄຳຕອບກ່ອນ ແລ້ວກໍຖາມລູກຖາມເມຍລາວກ່ອນວ່າ ຊິຂາຍແບ່ງໃຫ້ອີກໄດ້ບໍ່ເນາະ. ຫຼືວ່າຈັ່ງໃດ ເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ວ່າເຮົາເອົາຂ້າງດຽວ ເອົາສະເພາະຂ້າງດຽວນີ້ ເອົາໃຫ້ມັນໄປອີກເນາະ ວ່າຊິຈັກແມັດຈັກແມັດ ແລ້ວກໍອັນນ່າ ຖາມເຮົາຄືກັນ. ຖ້າຖາມເຮົາ ເຮົາກໍຢາກໄດ້ຫຼາຍແມັດເດ້ເນາະ. ມັນຕ້ອງຜູ້ຂາຍນຳແຫຼະ ລະບຸມາວ່າໄດ້ສ່ຳໃດແດ່ເນາະ. ຖາມຜູ້ຊື້ມັນກໍຢາກໄດ້ຫຼາຍເດ້ພີ່ນ້ອງເອີຍເນາະ. ເບິ່ງນຳກັນເນາະ. ບໍ່ຈັບສາຍໄຟນະ ສາຍໄຟຫົວນັ້ນບໍ່ແຮງນະ. ຫຼິ້ນຂີ້ດິນເນາະ. ຈັ່ງໃດ ລົມເຢັນຈ້ອຍໆ ມື້ນີ້ເນາະ. ລາວຄື ລາວເອົາລົດຈັກໄປເດ້ ຈຽງນະ? ເອີ ລົດຈັກ ລາວໄປລົດຈັກ. ອໍ ໄປລົດຈັກ ບໍ່ໄດ້ໄປຂຶ້ນກ້ວຍຂຶ້ນຫຍັງເນາະມື້ນີ້ເນາະ. ອໍ ຢູ່ເຮືອນ. ມື້ນີ້ລາວຢູ່ເຮືອນ ບໍ່ໄດ້ຂຶ້ນກ້ວຍຂຶ້ນຫຍັງມື້ນີ້. ເດັກນ້ອຍເພິ່ນໄປຫາຫຍັງຊັ້ນ ຫາຂຸດຫຍັງນະ? ຮະ? ລາວຫຼິ້ນ. ບໍ່ ຄືຄິດວ່າຫາຂຸດຂອງຢູ່ຂອງກິນນະ. ອໍ ລາວຫຼິ້ນ. ເອີຍ ເອີຍ ຊ່າງນີ້ພຸ້ນແຫຼະ ຟັງເບິ່ງມື້ອື່ນ ມື້ຮືບໍ່ ມື້ອື່ນບໍ່ ວ່າເພິ່ນຊິມາເນາະ ມາເຂົ້າບານປະຕູແນວນີ້ ບານປະຕູ ເຂົ້ານີ້ກໍແມ່ນຈົບແລ້ວພີ່ນ້ອງເອີຍເນາະ. ສີເບິດແລ້ວບໍ່ຊະ ສີນະ? ສີທານະ. ຍັງ. ຄືບໍ່ໃຫ້ ຄືບໍ່ໃຫ້ອັນຈຽງທາບັນໄດເດ້? ຮະ? ຍັງ ເບົາສຽງ. ເບິດແລ້ວບໍ່ ຫຼືວ່າຍັງ? ຍັງ. ແຕ່ວ່າຍັງບໍ່ໄດ້ທາເນາະ. ທາສີນີ້ກ່ອນ ສີບັນໄດເນາະ. ທາງາມເດ້ ເຫຼື້ອມມາບໆເດ້ນີ້. ເນາະ ເນາະ ພະລັກເນາະ ທານີ້ເຫຼື້ອມມາບເລີຍເນາະ. ສີງາມ ຖ້າວ່າທາແລ້ວມັນເຫຼື້ອມໆເດ້ ສີຕົວນັ້ນນະ. ນີ້ກໍທານີ້ເນາະ ທາບັນດົງບັນໄດ. ໂອ້ ງາມ ທາແລ້ວເບິດແລ້ວນີ້. ເອົາ ໂອ້ ແໜ້ນຄັກກະດີພີ່ນ້ອງເອີຍ ໂຍກບໍ່ມີຕີງເນາະ. ເອົາ ມີແຕ່ວ່າມື້ອື່ນນີ້ກະ ຄັນວ່າເພິ່ນມາເຂົ້າບານປະຕູຫຍັງແລ້ວເສັດສິ້ນສົມບູນແບບ ກະແມ່ນໄປຈ່າຍຄ່າຊົງຄ່າຊ່າງນີ້ແຫຼະພີ່ນ້ອງເອີຍເນາະ. ເງິນນຳບ່າວບຸນກະ 4 ລ້ານຫັ້ນແຫຼະ ຊິໄດ້ຈ່າຍຄ່າຊົງຄ່າຊ່າງເນາະ. ເອົາເນາະ ກະລຸ້ນເບິ່ງນຳກັນ ມື້ຂຶ້ນມື້ຢູ່ເນາະ ມື້ໃດກັນແທ້. ຕອນນີ້ກະເຮັດຕອນນີ້ແລ້ວຕົວກ່ອນ ເຮົາກະກັບບ້ານໄປຫຼິ້ນປີມົງປີໃໝ່ກ່ອນເນາະ. 30 ນີ້ກະຊິພາກັນເດີນທາງແລ້ວພີ່ນ້ອງເອີຍ. 31 ກະຢູ່ກັບຄອບຄົວ ຈຶບ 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 ວ່າ ຈຶບ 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 ຮະ ຈຶບ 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 ບໍ່ ຫຶ ຈຶບ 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 ບໍ່ ເອີຍເນາະ ລົມນະມື້ນີ້ ລົມແຮງນະ ເບິ່ງນະເນາະ ບຶ້ມມື້ນີ້ ໂອ້ ແຮງເນາະ ຖືວ່າເລີ່ມເຢັນເຂົ້າແລ້ວນີ້ ໜາວຈ່ອຍໆແລ້ວບາດນີ້ພີ່ນ້ອງເອີຍ ຫົດຜັກຫົດຫຍ້າຮຽບຮ້ອຍບໍ່ເຈົ້ານະ? ຫົດຕອນແລງເອົາ ເນາະ ບໍ່ນອນເນາະ ຄືບໍ່ນອນ? ຕື່ນແຕ່ນອນ. ຫາກະຕື່ນບໍ່? ໂດຍ. ຕື່ນສອງເທື່ອແລ້ວເນາະ ໄວດີນີ້ ແປັບດຽວ ທາງພໍ່ເພິ່ນບໍ່ຢູ່ຊ້ຳເນາະ ປົກກະຕິກໍໄປແກ່ກ້ວຍໄດ໋ ລາວກໍໄດ້ແກ່ກ້ວຍຕະຫຼອດ ຕະຫຼອດເລີຍເນາະ. ວານນີ້ກໍແກ່ກ້ວຍສອງລອບບໍ່ວານນີ້? ລອບດຽວ. ຮະ? ເອົາ ຄືເຫັນລາວໄປອີກຊະ ຄືເຫັນເອົາກ້ວຍມາອີກ? ບໍ່ ສົ່ງຢູ່ວຽດ. ອໍ ສົ່ງຢູ່ຫວຽດນາມ ເພາະວ່າຄືເຫັນລອບແລງລາວໄປອີກລອບໜຶ່ງເດ້ ເຫັນລາວໄປເຕີມນ້ຳມັນຢູ່ ເຕີມນ້ຳມັນ ໄປຕໍ່ເນາະ. ເຮີ້ຍ ເຮີ້ຍ ຍຸງກັດບໍ່ນີ້ນະ? ທາງຫຼັງນະ ບໍ່ອົມ ບໍ່ອົມເນາະ. ຍຸງກັດບໍ່? ຍຸງແນ່ເນາະ. ຍຸງກັດເນາະ. ໄປຊະເນາະ ມີແຕ່ວ່າບຸນກໍຊິໄປກ່ອນເດີຊັ້ນເດີ. ມີແຕ່ວ່າພຸ້ນແຫຼະ ດຽວລໍຟັງຄຳຕອບລາວອີກເທື່ອໜຶ່ງພີ່ນ້ອງເອີຍເນາະ. ແລ້ວຈັ່ງໃດເນາະ ລາວຖາມລູກຖາມເມຍກ່ອນ ແລ້ວຈັ່ງຊິຖາມລາວອີກເທື່ອໜຶ່ງ. ໄປຊະເນາະ ຈັ່ງໃດກໍພໍ້ກັນໃໝ່ເດີເນາະ. ສະບາຍດີ ສະບາຍດີເນາະ. ດຽວຈັ່ງໃດກໍ ໂອ້ຍ ຈັ່ງວ່າກັນພີ່ນ້ອງເອີຍເນາະ ເລື່ອງຂໍແບ່ງຊື້ນຳລາວອີກໜ້ອຍໜຶ່ງເນາະ. ແຕ່ກະຍັງບໍ່ທັນຟັນທົງດອກພີ່ນ້ອງເອີຍເນາະ. ກະດຽວບ່າວບຸນກໍຊິໂທໄປບອກທາງແມ່ລາວອີກເທື່ອໜຶ່ງເນາະ ແຈ້ງທາງແມ່ລາວອີກເທື່ອໜຶ່ງ ເພາະວ່າທັນໄດ້ຝາກເງິນມາເນາະ. ບ່າວບຸນກໍຍັງບໍ່ໄດ້ໃຫ້ຝາກມາ ເພາະວ່າເຮົາຕ້ອງຖາມໃຫ້ຮູ້ລາຍລະອຽດກ່ອນວ່າເພິ່ນຊິຂາຍບໍ່ເນາະ ວ່າເພິ່ນຊິແບ່ງໃຫ້ຮອດສ່ຳໃດພີ່ນ້ອງເນາະ ກໍເບິ່ງນຳກັນ. ແຕ່ວ່າຖ້າຖາມເຮົາ ເຮົາກໍວ່າຢາກໄດ້ຫຼາຍແຫຼະເນາະ ຢາກໄດ້ຈັກແມັດ ຈັກແມັດນີ້ ຖ້າ 2 ແມັດ ຫຼືວ່າ 3 ແມັດ 3 ແມັດ 3 ແມັດໜ້າຈະໂອເຄເນາະ ຫຼືວ່າຈັ່ງໃດພີ່ນ້ອງເນາະ. ເຮົາກໍເບິ່ງນຳກັນເນາະ ຫຼືວ່າ 4 ແມັດບໍ ເບິ່ງນຳກັນເນາະ. ເພາະວ່າຄືຮູ້ແຫຼະ ດິນດຽວນີ້ມັນເປັນລາຄາພີ່ນ້ອງເອີຍເນາະ. ຮ້ອນຊ້ຳເນາະ ຮ້ອນ ຮ້ອນ ຮ້ອນພີ່ນ້ອງເອີຍ ອົບເອົ້າ. ຈຽງບໍ່ຢູ່ເນາະ ບໍ່ພໍ້ຈຽງຊ້ຳມື້ນີ້ ໄປພຸ້ນແຫຼະ ບ້ານທາງເທິງພຸ້ນ. ໄປຊະພີ່ນ້ອງເນາະ ຈັ່ງໃດກໍພົບເຈີກັນໃໝ່ເດີເນາະ ພໍ້ກັນໃໝ່. ອັນນັ້ນກໍມາແຕ່ຫາໜໍ່ໄມ້ພີ່ນ້ອງເອີຍ ລຸງພະລັງມາເນາະ ໜໍ່ໄມ້ຫຼາຍເດ້ພີ່ນ້ອງເອີຍ. ພໍໄດ້ຂາຍຢູ່ ສຳລັບອັນນ່າເພິ່ນໄປຫາໜໍ່ໄມ້ນີ້ກໍໄດ້ ມາກໍປອກຂາຍເດ້ບໍ ລົດມາແຕ່ຂາຍບໍ ເປັນຈັ່ງໃດ? ເບິ່ງກ່ອນ ເບິ່ງກັນ ມາແຕ່ຫາໜໍ່ໄມ້ບໍ? ມາແຕ່ຫາໜໍ່ໄມ້ບໍ? ບໍ່ແມ່ນ ມາແຕ່ເອົາແຮງຄົນມັນ. ເອົາແຮງຄົນມັນ. ໂດຍ ນອນພຸ້ນບໍ? ບໍ່ ນອນພຸ້ນບໍຄືນນີ້? ບໍ່ ແມ່ນ ນອນໄປມື້ເຊົ້າ. ເອົາໄປມື້ເຊົ້າ. ໂດຍ ແລ້ວແຫຼະເນາະ. ແລ້ວ ອໍ ໂອ້ ມັນຫຍັງນັ້ນ ຫົວໃຫຍ່ແທ້ນະ. ມັນເຂົາຂາຍມັນຫວຽດນັ້ນແຫຼະ. ບໍ່ ເອົາມາກິນບໍ? ບໍ່ແມ່ນ ຢ່າເຮັດແປ້ງເອົາໄຂ່ມົດແດງ. ອໍ ເຮັດແປ້ງເອົາໄຂ່ມົດແດງ. ໂດຍ. ໂອ້ ຄືຫົວໃຫຍ່ແທ້. ຫຶ ຕັດ ຕັດ ຕັດອັດກ່ອນ ຈະຕຳ. ອໍ ອັນນີ້ນະຄືເຮົາເຮັດຕາກແດດແລ້ວຕຳໄປ ເວລາໄປເອົາມົດແດງ. ໂດຍ. ອໍ ແປ້ງນີ້ບໍ? ອໍ ເອົາແປ້ງນັ້ນແຫຼະ ເຮົາເຄີຍໄປຂາຍ ເຮົາຂາຍເຈົ້າຊິຊອຍ. ໂດຍ ເອົາແປ້ງອັນນີ້ເນາະ. ໂດຍ. ອໍ ມົດແດງມັນຈັ່ງບໍ່ນັ້ນເນາະ ມັນຈັ່ງບໍ່ກັດເຮົາບໍ່ ຫຼືວ່າຈັ່ງໃດ? ແມ່ນ. ໂອ້ ຄຳໄດ້ຫົວໃຫຍ່ຊິເບິດນີ້ ລາຄາດີເດ້ມັນນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ ຫົວໃຫຍ່ດີ. ຫາກະມາເນາະ. ໄປໆ ຊັ້ນ ໄປຊະພີ່ນ້ອງນະ. ສຳລັບຄລິບນີ້ກໍລຳລາແລ້ວ ພົບເຈີກັນໃໝ່. ຂອບຄຸນທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.